ສະບາຍດີທຸກທ່ານ, ມື້ນີ້ກໍຄືວັນທີ 20 ຂອງເດືອນ 5 ທຸກຄົນ. ແຕ່ຕອນນີ້ບ່າວສຽງຊຳໃຕ້ກໍຢູ່ທີ່ນະຄອນຫຼວງວຽງຈັນເນາະ. ມື້ນີ້ບ່າວສຽງກໍຈະໃຊ້ງົບໜ້ອຍທີ່ສຸດເລື່ອງເລາະການຖ່າຍທຳ ແລ້ວກໍຈະເດີນທາງເລາະຖ່າຍເຂດນະຄອນຫຼວງວຽງຈັນທຸກຄົນເນາະ, ໃນຕົວເມືອງນີ້ທຸກຄົນ. ແລ້ວບ່າວສຽງກໍຈະອອກຈາກເຮືອນມາເນາະ, ຈາກເຮືອນມາແລ້ວກໍຈະເລາະຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມ. ແລ້ວກໍຢ່າລືມເດີ ຕິດຕາມທ່ຽວຊົມເບິ່ງນຳບ່າວສຽງໄດ້ເນາະ. ເອົາ ວັນນີ້ບ່າວສຽງກໍຈະໄປເລາະເບິ່ງຕະຫຼາດລົງມາຂາຍ, ຕະຫຼາດລົງມາຂາຍ ແລ້ວກໍຈະຂີ່ລົດເມສີຂຽວໄປທີ່ຕະຫຼາດເຊົ້າເນາະ ເພື່ອວ່າປະຢັດງົບໃນການເດີນທາງ ແລ້ວກໍສະດວກເລື່ອງການຖ່າຍທຳເນາະ. ເພາະວ່າເຮົາຈະເອົາລົດໄປມັນກໍຍາກລຳບາກແດ່ຊີ້ນະ, ແລ້ວກໍທົດລອງເບິ່ງວ່າຈະເປັນບັນຍາກາດແບບໃດເນາະ, ແລ້ວກໍຕິດຕາມໄປນຳກັນເດີທຸກຄົນເດີ. ມື້ນີ້ນີ້ເຮົາກໍຈະໃຊ້ເວລາຢູ່ 1 ວັນເຕັມໆ ແລ້ວເຮົາກໍຈະຫາໂອກາດເລາະເນາະທຸກຄົນ, ເລາະເບິ່ງບັນຍາກາດຢູ່ໃນຕົວເມືອງນີ້ແຫຼະທຸກຄົນ, ແລ້ວກໍຈະໃຊ້ງົບໜ້ອຍທີ່ສຸດເນາະ. ເປັນແນວໃດກໍຕິດຕາມເບິ່ງນຳກັນ. ຕອນນີ້ເຮົາກໍຢູ່ທີ່ບ້ານລົງມາຂາຍເນາະ, ບ້ານລົງມາຂາຍນີ້ເປັນເຂດໜຶ່ງທີ່ເຂົາເຈົ້າຫາກໍມາຟື້ນຟູໃນຊ່ວງປະມານ 10 ປີນີ້ແຫຼະທຸກຄົນ. ແຕ່ກີ້ນີ້ກໍເປັນປ່າເປັນດົງເນາະ, ແຕ່ວ່າຕອນນີ້ນີ້ເຂົາເຈົ້າມາຟື້ນຟູພັດທະນາອອກໄປເຊີທ່າງ່ອນ, ກໍພັດທະນາຢ່າງໄວເລີຍກໍວ່າໄດ້ເນາະທຸກຄົນເນາະ. ເລື່ອງຖະໜົນຫົນທາງ ແລ້ວກໍເລື່ອງບັນຍາກາດແຄມທາງນີ້ນະ, ຍາມນີ້ດິນນີ້ແພງ ມີແຕ່ວ່າດິນນີ້ແພງໆ ທຸກຄົນເນາະ ແຖວນີ້ເນາະ. ໄປຕິດຕາມເບິ່ງ, ເຮົາກໍຈະຍ່າງໄປຮອດຕະຫຼາດຫັ້ນແຫຼະເນາະ. ທຸກຄົນ, ໂຊນທາງນີ້ກະເປັນຄົນໄທຊຳເໜືອມາຢູ່ເປັນອັນດັບໜຶ່ງເລີຍນະທຸກຄົນ. ຫຼາຍທີ່ສຸດເລີຍຄືຄົນທາງຊຳເໜືອເຮົາລະ ມາຢູ່ເຂດທາງອຸດົມຝົນບໍ ທ່າງ່ອນບໍ ເປັນບ່ອນຈັດສັນ ແລ້ວກໍເປັນບ່ອນທີ່ເຂົາເຈົ້າກຳລັງພັດທະນາໃໝ່ຫັ້ນນະ. ແລ້ວກໍຫຼາຍໆຄົນເນາະ ທີ່ບ້ານເຮົາຫັ້ນແຫຼະ ເຂດທາງແຂວງຫົວພັນເຮົາແມ່ນທາງນີ້ແຫຼະ. ຈຸດຫຼັກໆ ຄືທາງເຂົາເອີ້ນວ່າຫຼັກ 19 ເນາະ ຫຼືວ່າທາງທ່າງ່ອນນີ້ແຫຼະທຸກຄົນ, ຄົນຈະຫຼາຍທີ່ສຸດເລີຍແຫຼະເນາະ. ເຮົາກໍຈະຍ່າງເລາະມາກຽມຮອດຕະຫຼາດແລ້ວເນາະ, ເປັນຕະຫຼາດລົງມາຂາຍ ຕະຫຼາດນີ້ເນາະ. ຕະຫຼາດລົງມາຂາຍ ກະຕອນນີ້ກະປະມານ 9 ໂມງແລ້ວເນາະ, 9 ໂມງແລ້ວວ່າຍັງມີຄົນຫຼາຍບໍ່ຊັ້ນ. ຈັ່ງນັ້ນເຮົາກໍອອກມາຖ້າລົດເມຂຽວຢູ່ທາງນອກ ແລ້ວເຮົາກໍຈະພາທຸກຄົນເຂົ້າເລາະໃນຕະຫຼາດກ່ອນເນາະ. ແລ້ວເຮົາກໍເຂົ້າມາຮອດທີ່ຕະຫຼາດເນາະ, ອັນນີ້ກໍຄືຕະຫຼາດລົງມາຂາຍ. ໄປ ເຮົາກໍຈະຍ່າງເລາະທ່ຽວຊົມເບິ່ງບັນຍາກາດຢູ່ໃນຕະຫຼາດທຸກຄົນ. ອັນນີ້ກ່ອນ. ໂອ້ ຕະຫຼາດນີ້ກໍກວ້າງທຸກຄົນເນາະ, ກວ້າງເລີຍ ແລ້ວກໍໃຫຍ່ອີກ. ບາງເທື່ອນີ້ກໍຈະເຫັນຄົນໄທບ້ານເຮົາເດ້ ເຂົາເຈົ້າມາຫາຢູ່ຫາກິນຕາມໃນເມືອງນີ້ນະເນາະ, ເຂົາເຈົ້າມີວິຖີຊີວິດເລື່ອງການຄ້າການຂາຍ, ອາດຈະເຫັນຫຼາຍຄົນແນ່ນອນທຸກຄົນ. ໄປຕິດຕາມເບິ່ງນຳກັນເລີຍເນາະ. ໂອ້ ອາຫານສົດມີຫຼາຍເລີຍແຖວນີ້ເນາະ, ໂຊນນີ້ເປັນໂຊນອາຫານສົດເລີຍນີ້. ໂອ້ ອາຫານການກິນຫຼາຍຢ່າງເລີຍເນາະ. ໂອ້ ຮ້ານແມ່ຄ້ານີ້ ຮ້ານປາເຄິ່ງນີ້ ປາເຄິ່ງ ປາກົດ ປາແຊລມອນ ປາແຊລມອນກໍມີເນາະ. ອັນນີ້ແຊລມອນສົດໆໃໝ່ໆ. ໂລໜຶ່ງເທົ່າໃດແມ່ເອີຍ? ໂລໜຶ່ງ 60 ພັນ. ໂລໜຶ່ງ 60 ພັນເນາະ. ປາເຄິ່ງນີ້ເລີຍແມ່? ປາເຄິ່ງໂລ 150,000. ໂລ 150,000 ປານ້ຳຂອງເນາະ. ແມ່ນ. ເຫັດເຟືອງໂລ 80 ເດີ. ໂລໜຶ່ງ 80 ພັນ. ໂອ້ ມີປາຫຼາຍແຖວນີ້ທຸກຄົນ. ໄຂ່ນ້ອຍ. ເດີ ໂຕນີ້ນີ້ ບໍ່ໄດ້ໄຂ່ໂຕນີ້ນະ ໄປຫຍັງ ພາກັນມາຕະຫຼາດ ປາຂາຍ ອາຫານການກິນ ອາຫານສົດເລີຍເນາະທຸກຄົນ ເປັນບັນຍາກາດໜຶ່ງທີ່ເຂົາເຈົ້າມາວາງຂາຍຕາມນີ້. ເຈົ້າ ເຈົ້າ ຂາຍຜັກ ເອົາຢາກຊ່ອຍບໍ່? ເຈົ້າ ໂອ້ ມີເຟິງເດ້ນີ້ ເຟິງ ແມ່ຂາຍແພງບໍ່ແມ່? ອັນນີ້ເຟິງນີ້ ໂລໜຶ່ງ 150,000 ເນາະ ຂາຍເປັນກິໂລ. ເຈົ້າ ດຽວຈະມາເລາະເບິ່ງ. ໜໍ່ໄມ້ ນີ້ກໍຄືບັນຍາກາດອາຫານການກິນຢູ່ທີ່ຕະຫຼາດລົງໝາກຄາຍທຸກຄົນ ກະເບິ່ງ ເລາະເບິ່ງອາຫານສົດເນາະ ອາຫານສົດໆ. ໄກ່ ແລ້ວກະເປັດເນາະ. ໂອ້ ປາແດກ ເອີຍ ປາແດກນີ້ຂາຍເປັນໂລຫວາ? ຖ້າເປັນແບບນີ້ ໂລໜຶ່ງເທົ່າໃດ? ໂລ 40,000 ໂລໜຶ່ງ 40,000. ວ້າ ກິ່ນຫອມໆເລີຍເນາະ. ເອົາໄປເຮັດແຈ່ວປາບຳກໍໄດ້ບໍ່ນີ້? ແມ່ນ ໃບໄມ້. ໂອ້ ແລ້ວມີໂອກາດບ່າວຊຽງກໍຈະມາເລາະຊື້ເອົາໄປເຮັດແຈ່ວໄດ້ນີ້. ທາງນີ້ແມ່ນຮ້ານປາເນາະ ຮ້ານຂາຍປາ. ໂອ້ ຮ້ານປາ ຮ້ານກົບ ມີທັງກົບ ມີທັງປາ ມີທັງຫອຍ ກະປູນີ້. ອາຫານການກິນນີ້ມີຫຼາກຫຼາຍຊະນິດເດ້ເນາະທຸກຄົນ ຫຼືວ່າອາຫານທຳມະຊາດ ອາຫານແບບໃດກໍມີເນາະ. ຕະຫຼາດດົງໝາກຄາຍ ມີຂອງທຳມະຊາດເດີ ມາແຕ່ນາຄັນທຸງ ມາແຕ່ພູເຂົາຄວາຍໄດ້ເດີ. ມາແຕ່ຫຼາຍບ່ອນເນາະ. ໂດຍ. ໂອ້ ມີອຶ່ງພ້ອມບໍ່ແມ່? ມີອຶ່ງ ມີອຶ່ງບ້ານເຮົາ. ອໍ ອຶ່ງນີ້ຂາຍໂລເທົ່າໃດນີ້? ອຶ່ງໂລໜຶ່ງ 150,000. ກິໂລໜຶ່ງ 150,000. ອໍ ອຶ່ງໄຂ່ບໍ່ເນາະ? ໄຂ່ ໂດຍ. ອໍ ອຶ່ງໄຂ່. ໂອ້ ຮ້ານເພິ່ນນີ້ມີຫຼາຍຢ່າງຂາຍໄດ໋. ມີຫຼາຍຢ່າງ ມີແຕ່ຂອງທຳມະຊາດເດີ. ຈາກທຳມະຊາດເລີຍເນາະ. ມີເຫັດເພາະໜັງ ມີເຫັດ ມີໄກ່ ມີໃບຂີ້ຫູດ ມີໝາກກ້ວຍເນາະ. ໂອ້ ອາຫານການກິນກໍຫຼາຍຢູ່ເນາະ ເຂດນີ້. ໂອ້ ແມງແຄງເດ້ທຸກຄົນ ແມງແຄງໄປຕຳແຈ່ວ. ແມງແຄງຈ້າ ແມງແຄງ ແມງແຄງ ໝາກກ້ວຍ ໜໍ່ໄມ້. ໂອ້ ໜໍ່ໄມ້ ຈະເປັນໜໍ່ລ້ຽງນ້ອງບໍ່ນີ້? ນີ້ແຫຼະ ໜໍ່ອ່ອນໆ ງາມໆ ໄປແກງໃສ່ປາແດກທຸກຄົນ. ໜໍ່ໄມ້ ໜໍ່ໄມ້. ໂອ້ ອຽນກໍໂຕໃຫຍ່ແທ້ ໃຫຍ່ບາ. ອໍ ອຽນໂຕໃຫຍ່ແທ້ວ່າທຸກຄົນ ໄປຕົ້ມສົມ ໂອ້ ຄັກສຸດເລີຍແຫຼະເນາະນີ້ ໂຕໃຫຍ່ໆເນາະ. ມີອຶ່ງແລ ມີອຽນ ອຶ່ງ ອຶ່ງໄຂ່. ມື້ຄືນນີ້ຝົນຕົກແຮງເນາະ ຈະໄດ້ອຶ່ງນີ້. ໂອ້ ມີງູເລີຍບໍ່? ໂອ້ ງູສິງບໍ່ນີ້? ອໍ ງູໃຫຍ່ແທ້ເນາະ. ງູສິງດົງ. ແລ້ວຕອນນີ້ບ່າວຊຽງຈະພາທຸກຄົນຍ່າງເລາະເຂົ້າທາງໃນເນາະ ໄປຕິດຕາມເບິ່ງນຳກັນທຸກຄົນ. ບັນຍາກາດອາຫານການກິນບ້ານເຮົາເນາະ ມີແຕ່ຂອງສົດໆເລີຍທຸກຄົນ ຈາກທຳມະຊາດແທ້ໆເລີຍເນາະ. ອໍ ແມງເງາະ. ອັນນີ້ຂາຍແບບເລີແມ່? ໂລໜຶ່ງ 200,000. ກິໂລໜຶ່ງ 200,000. ໂອ້ ໂອ້ ໃຫຍ່ໆ ຫັ້ນໆ ໃຫ້ເດີ. ມາກິນເລີຍ. ແມງເງາະເນາະ ແມງເງາະ. ຍັງຫຼາຍ ເອົາໄປຂາຍ. ທາງນີ້ກະໂຊນອາຫານສຸກ ໂຊນອາຫານສົດເນາະ. ສ່ວນຫຼາຍກະອາຫານສົດນີ້ຫຼາຍ. ໂອ້ ໜໍ່ໄມ້ ເອົາມາແຕ່ຊຳເໜືອພຸ້ນແຫຼະນີ້ເນາະ. ໜໍ່ຂົມ ໜໍ່ຈາ 25,000. ກິໂລໜຶ່ງ 25,000 ນະຄະ. ໂລໜຶ່ງ 18,000 ໜໍ່ຂົມ. ບ່າວສຽງພຸດນະ. FC ບ່າວສຽງອັນນີ້ເນາະ. ເລີຍມາຂາຍນີ້ນະ. ອໍ ເລີຍຂາຍດີບໍ່? ຢູ່ໂນນສະອາດຫວາ? ອໍ ນີ້ກໍຄືໄທບ້ານເຮົານີ້ແຫຼະທຸກຄົນເນາະ ໄທແຂວງຫົວພັນນີ້ເນາະ. ມາຢູ່ຫາກິນຢູ່ທາງນະຄອນຫຼວງວຽງຈັນເນາະ ແລ້ວກໍມາຄ້າມາຂາຍໃນນີ້ແຫຼະທຸກຄົນ. ມີຮອດໝາກມາດຫວາ? ໝາກມາດນີ້ໂລເທົ່າໃດ? ໂລ 200,000. ກິໂລໜຶ່ງ 200,000 ເນາະ. ໂອ້ ມີຄົບເລີຍ ໝາກມາດ ໝາກເຜັດ ໝາກເອືອດ ຂ່າ ຂີງ ແມ່ນໝົດເລີຍຮ້ານເອື້ອຍນີ້. ແມ່ນໆ. ໂອ້ ມີໝາກແຂ້ງ ໝາກອັນເລີກໍມີເລີຍເນາະທຸກຄົນ ລ້ວນແຕ່ເປັນອາຫານສົດເລີຍເນາະ. ມາເດີ ມາແວະຊື້ຊ່ວຍເພິ່ນຢູ່ໂຊນທາງນີ້ແຫຼະ ທາງຫຼັງນີ້ແຫຼະ ທາງແຈ້ເພິ່ນຂາຍສັດປີກທາງນີ້ແຫຼະເນາະ. ຍ່າງເລາະກ່ອນເດີ. ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງເດືອນ 5 ບາດນີ້. ປາ ຕຸກໃຫຍ່ແທ້ຫວາ. ນ້ຳເຜິ້ງສົດບໍ່ນີ້? ສ່ວນຫຼາຍນີ້ອາຫານການກິນກໍເອົາແຕ່ທາງເໜືອມາເນາະ ສ່ວນເນາະ. ໂອ້ ອັນເຍີແທ້ຫວານີ້ນະ ເອື້ອຍ. ນີ້ຂາຍເປັນແບບເລີວະນີ້? ກິນ ຂາຍເປັນໂລເນາະ ກິໂລໜຶ່ງ 50,000. ປາ ຄັນຖ້າວ່າອັນອ່ອນໆ ມັນສ່ຳນີ້ນະ ກໍມັນຈະໃຫຍ່ເດ້ທຸກຄົນເນາະ. ໃຫຍ່ສຸດເລີຍເນາະ. ເຂົາເຈົ້າຈະເອົາໄປຕີເອົາໃຫ້ນະ ຢູ່ໃນປ່າເນາະ. ຢູ່ໃນເມືອງວ່າຊັ້ນຊະເນາະທຸກຄົນ ທຸກຢ່າງອາຫານການກິນກໍຈະມີຄົບເລີຍທຸກຄົນ ແລ້ວແຕ່ມັກເນາະ ມັກອາຫານແບບໃດ ອາຫານສົດ ອາຫານຈາກທຳມະຊາດບໍ ກໍມີເນາະ ມີຄົບລົດວ່າຊັ້ນຊະ ບໍ່ວ່າສັດນ້ຳບໍ ສັດພູສັດປ່າບໍຊີ້ນະ ກະລ້ວນແລ້ວແຕ່ມີຄົບເນາະ ບໍ່ວ່າອຶ່ງວ່າກົບວ່າຂຽດ ຢາກແກງໜໍ່ໄມ້ບໍ ກໍມາທີ່ນີ້ເລີຍ ຈົບເລີຍເນາະ ທີ່ນີ້ທີ່ດຽວທຸກຄົນ ຊື້ແບບມີຄົບເລີຍນະເນາະ ຖ້າຈະເອົາໄປ ຖ້າຈະເອົາກົບເມືອດໃສ່ກໍຊື້ກົບນີ້ໄດ້ນີ້ ມີຄົບເລີຍເນາະແມ່ເນາະ. ແມ່ນ ມີຄົບຢ່າງແລ້ວ ໜໍ່ໄມ້ ໂອ້ ໜໍ່ໄມ້ ເຫັດ ດຽວເພິ່ນບໍ່ຢາກແລ້ວ ເຫັດເຜາະ ເຈົ້າ ເຫັດເຜາະນີ້ແທ້ເຮົາຢູ່ບ້ານເຮົານີ້ບໍ່ເຄີຍເຫັນຈັກເທື່ອເນາະ ບໍ່ເຄີຍກິນເດ້ທຸກຄົນເນາະ. ມາຢູ່ອັນທາງນີ້ນະ ເຂົາຈະມີຂາຍເນາະ ມີຂາຍວ່າເຫັດເຜາະນີ້ລາຄາແພງເດ້ ແພງໆ ແຕ່ວ່າເຮົາກະ ໄທເຮົາຄ່ອນຂ້າງກະບໍ່ເຄີຍມີເນາະ ບໍ່ເຄີຍໄດ້ກິນວ່າຊັ້ນຊະ. ຕະຫຼາດນີ້ກະສ່ວນຫຼາຍກະເປັນຕະຫຼາດອາຫານສົດນີ້ແຫຼະທຸກຄົນ. ສ່ວນນີ້ເປັນສ່ວນຊີ້ນເດ້ນີ້ ຊີ້ນ. ຕອນເຊົ້ານີ້ກະຄົນນີ້ຄ່ອນຂ້າງມາໜ້ອຍເນາະທຸກຄົນ ອາດຈະແມ່ນຕອນແລງເນາະ ຕອນແລງ. ຍັງເລາະກ່ອນ. ຕອນນີ້ເຂົາເຈົ້າຈະເລາະຢູ່ທາງເຂດນອກພີ້ແຫຼະເນາະ ທາງເຂດນອກນີ້ເປັນອາຫານທີ່ເຂົາເຈົ້າຫາກເອົາມາໃໝ່ໆ ຝົນຕົກໃນມື້ຄືນນີ້ ບໍ່ວ່າການກົບການຂຽດບໍ່ ໄດ້ລາຄາມາຂາຍ. ສາລີມັນເປັນແຫ້ງເນາະ ເຮົາບໍ່ໄດ້ຂາຍ ຄືແບບບໍ່ຫວານເນາະ ແຈະ ໃສ່ລະ ມັນເຕັມ ມັນຈະເອົາແຕ່ສອງຄຳຖາມເອົາເນາະ ສອງຄຳຖາມກັບໜຶ່ງຕອບ ຊິຂ້າມຕອບວ່າສະແກນກະດາດ ເບົາ ເຮົາກໍພໍສຽງລົງ ສຽງລົງເລີຍ ເລາະທ່ຽວຊົມເບິ່ງບັນຍາກາດໃນຕະຫຼາດດົງໝາກຄາຍທຸກຄົນ. ບໍ່ມາແຕ່ເຊົ້າ 10,000 10,000 ສາມ ສາມ ທຸກຄົນກໍກຳລັງມາຫຼາຍເດ້. ຫຼາຍຄົນ ມີຄົນກັນຫຼາຍຢ່າງ. ໂຊນນີ້ກໍຂາຍໝາກໄມ້ເນາະ ຂາຍໝາກໄມ້. ຂາຍເຂົ້າສານ ເຂົ້າຈ້າວ ເຂົ້າໄກ່ນ້ອຍ ເຈົ້າໄກ່ນ້ອຍ ເຂົ້າຈ້າວ ເຂົ້າໄກ່ນ້ອຍ. ເຂົ້າໄກ່ນ້ອຍຂາຍໂລເທົ່າໃດແມ່? ເຂົ້າໄກ່ນ້ອຍດຽວຫວາ? ເຈົ້າ ໂລໜຶ່ງ 24 ນີ້ບໍ? 24,000 ນະ. ອໍ ກິໂລໜຶ່ງ 24,000 ເນາະ ເຂົ້າໄກ່ນ້ອຍ. ເຂົ້າຈ້າວມື້ໜຶ່ງໂລ 25. ອໍ ລາຄາແພງສຸດແມ່ນກິໂລໜຶ່ງ 25 ຫວາ? ເອີ 25 28. ໂອ້ 28 ກໍມີເນາະ. ເດ້ ເຂົ້າຈ້າວມະລິ. ເຂົ້າຈ້າວຫອມມະລິບໍ? ອໍ ຕະຫຼາດຂາຍເຂົ້າ.